ສະບາຍດີທຸກໆທ່ານ, ຍິນດີທ່ານຕ້ອນຮັບເຂົ້າສູ່ຊ່ອງຂອງພວກເຮົາ. ໃນມື້ນີ້ ເຮົາຈະພາທຸກທ່ານໄປສຳຜັດກັບຄວາມສັກສິດ ແລະ ປະຫວັດສາດອັນຍາວນານຂອງພະທາດຫຼວງວຽງຈັນ ຫຼື ພະເຈດີໂລກະຈຸລາວະດີ. ພະທາດແຫ່ງນີ້ບໍ່ພຽງແຕ່ເປັນປູຊະນີຍະສະຖານທີ່ສຳຄັນຂອງພຸດທະສາສະໜາເທົ່ານັ້ນ, ແຕ່ຍັງເປັນສັນຍະລັກແຫ່ງຊາດ ແລະ ເປັນມິ່ງຂວັນຂອງປວງຊົນລາວທັງຊາດອີກດ້ວຍ. ຮູບຊົງດອກບົວຕູມສີຄຳເຫຼືອງ ທີ່ຕັ້ງສະຫງ່າງາມຢູ່ໃຈກາງນະຄອນຫຼວງວຽງຈັນນີ້ ມີເລື່ອງລາວທີ່ຜ່ານຮ້ອນຜ່ານໜາວມາຫຼາຍຮ້ອຍປີ, ຕັ້ງແຕ່ຍຸກສ້າງຕັ້ງນະຄອນ, ຍຸກຮຸ່ງເຮືອງຂອງອານາຈັກລ້ານຊ້າງ, ຈົນເຖິງຍຸກທີ່ຕ້ອງປະເຊີນກັບສົງຄາມ ແລະ ການບູລະນະຟື້ນຟູ. ມື້ນີ້ເຮົາຈະມາເຈາະເລິກທຸກລາຍລະອຽດ, ຕັ້ງແຕ່ຕຳນານອຸລັງຄະທາດ ຈົນເຖິງປະເພນີບຸນທາດຫຼວງທີ່ຍິ່ງໃຫຍ່. ຕາມຕຳນານອຸລັງຄະທາດ ຫຼື ອຸລັງຄະນິທານ ໄດ້ກ່າວໄວ້ວ່າ ພະທາດຫຼວງຖືກສ້າງຂຶ້ນຄັ້ງທຳອິດໃນປີ ຄ.ສ. 236 ພະມະຫາຄັດສະປະເຖລະໄດ້ນຳເອົາພະອຸລັງຄະທາດ ຫຼື ກະດູກສ່ວນໜ້າເອິກ ມາປະດິດສະຖານໄວ້. ໃນຍຸກນັ້ນ, ພະເຈົ້າຈັນທະບຸລີປະສິດທິສັກ ເຈົ້າຄອງນະຄອນວຽງຈັນອົງທຳອິດ ພ້ອມດ້ວຍພະອໍລະຫັນຫ້າອົງ ທີ່ກັບມາຈາກການສຶກສາທຳຢູ່ຊົມພູທະວີບ ໄດ້ຮ່ວມກັນສ້າງອຸໂມງຫີນເພື່ອບັນຈຸພະບໍລົມມະທາດ. ອຸໂມງຫີນນີ້ມີຮູບສີ່ຫຼ່ຽມ, ກວ້າງດ້ານລະ 5 ວາ ແລະ ສູງ 4 ວາ 3 ສອກ. ນີ້ຄືຈຸດເລີ່ມຕົ້ນຂອງຄວາມສັກສິດທີ່ຝັງຮາກເລິກຢູ່ໃນດິນແດນແຫ່ງນີ້ມາຫຼາຍກວ່າ 2000 ປີ. ມີການສັນນິຖານວ່າ ໃນສະໄໝຂອງພະເຈົ້າອະໂສກມະຫາລາດແຫ່ງອິນເດຍ ໄດ້ມີການສົ່ງຄະນະທູດທຳມະທູດມາເຜີຍແຜ່ສາສະໜາ ແລະ ສ້າງພະເຈດີ 84,000 ອົງທົ່ວຊົມພູທະວີບ, ເຊິ່ງພະທາດຫຼວງກໍອາດຈະເປັນໜຶ່ງໃນນັ້ນ. ເວລາຜ່ານໄປຫຼາຍສະຕະວັດ, ຈົນມາຮອດສະຕະວັດທີ 16 ເຊິ່ງເປັນຍຸກຮຸ່ງເຮືອງຂອງອານາຈັກລ້ານຊ້າງ. ໃນປີ ຄ.ສ. 1560 ສົມເດັດພະເຈົ້າໄຊຍະເສດຖາທິລາດ ໄດ້ຊົງຍ້າຍນະຄອນຫຼວງຈາກຫຼວງພະບາງ ລົງມາຕັ້ງຢູ່ທີ່ວຽງຈັນ. 6 ປີຕໍ່ມາ ຄືໃນປີ ຄ.ສ. 1566 ພະອົງໄດ້ໂປດເກ້າໃຫ້ສ້າງພະທາດຫຼວງຂຶ້ນໃໝ່ ໂດຍກໍ່ສ້າງກວມເອົາອຸໂມງຫີນ ຫຼື ພະທາດອົງເກົ່າ. ໃນການສ້າງຄັ້ງນີ້ ໄດ້ມີການສ້າງພະທາດນ້ອຍ 30 ອົງ ລ້ອມຮອບພະທາດອົງໃຫຍ່ ເພື່ອເປັນສັນຍະລັກແຫ່ງສະມະຕິງສະປາລະມີ ຫຼື ປາລະມີ 30 ທັດຂອງພະພຸດທະເຈົ້າ. ພາຍໃນພະທາດນ້ອຍແຕ່ລະອົງ ໄດ້ບັນຈຸພະທາດຄຳໜັກ 4 ບາດ ແລະ ໃບລານຄຳທີ່ຈາລຶກຄຳສອນເຢທຳມາເອົາໄວ້. ພະອົງຊົງຂະໜານນາມພະທາດແຫ່ງນີ້ວ່າ ພະເຈົ້າເຈດີໂລກະຈຸລາມະນີ. ຄວາມຍິ່ງໃຫຍ່ໃນຍຸກນັ້ນຖືກບັນທຶກໄວ້ໂດຍທູດຊາວດັດ ກຣິດ ວານ ລີສທອບ ທີ່ເດີນທາງມາຮອດວຽງຈັນໃນປີ 1641 ວ່າ ຍອດພະທາດນັ້ນຖືກຫຸ້ມດ້ວຍຄຳແທ້ທີ່ມີນ້ຳໜັກເຖິງ 1000 ປອນ. ແຕ່ປະຫວັດສາດບໍ່ໄດ້ມີແຕ່ຄວາມຮຸ່ງເຮືອງ, ພະທາດຫຼວງຕ້ອງຜ່ານຍຸກສະໄໝອັນມືດມົນຈາກການຮຸກຮານຂອງຕ່າງຊາດຫຼາຍຄັ້ງ, ບໍ່ວ່າຈະເປັນພະມ້າ, ສະຫຍາມ ແລະ ຈີນຫໍ່. ເຫດການທີ່ສະເທືອນໃຈທີ່ສຸດຄື ໃນປີ ຄ.ສ. 1828 ສະໄໝເຈົ້າອະນຸວົງ, ກອງທັບສະຫຍາມໄດ້ເຂົ້າທຳລາຍນະຄອນວຽງຈັນຈົນຮາບກ້ຽງ. ພະທາດຫຼວງຖືກປຸ້ນສະດົມ ແລະ ປ່ອຍໃຫ້ຮົກຮ້າງຢູ່ກາງປ່າມາເກືອບ 100 ປີ. ຕໍ່ມາໃນປີ 1876 ພວກໂຈນຫໍ່ຍັງໄດ້ມາມ້າງເພພະທາດນ້ອຍ ເພື່ອຊອກຫາຄຳ ແລະ ຂອງມີຄ່າ, ຍິ່ງເຮັດໃຫ້ພະທາດຊຸດໂຊມລົງໄປອີກ. ຈົນມາຮອດຍຸກທີ່ຝຣັ່ງເຂົ້າມາປົກຄອງ ໃນປີ 1900 ໄດ້ມີການພະຍາຍາມບູລະນະຄັ້ງທຳອິດ ໂດຍອີງຕາມຮູບແຕ້ງຂອງ ລຸຍ ເດລາປອດ ແຕ່ກໍບໍ່ປະສົບຜົນສຳເລັດປານໃດ. ຈົນໃນຊ່ວງປີ 1930 ພາຍໃຕ້ການນຳຂອງສະຖາປະນິກ ຟອມແບັກໂຕ, ພະທາດຫຼວງຈຶ່ງໄດ້ທຳການບູລະນະໃຫ້ກັບຄືນມາສະຫງ່າງາມຕາມແບບດັ້ງເດີມອີກຄັ້ງໜຶ່ງ. ເຮົາມາເບິ່ງທາງດ້ານສະຖາປັດຕະຍະກຳກັນແດ່. ພະທາດຫຼວງມີຄວາມສູງ 45 ແມັດ, ໂຄງສ້າງແບ່ງອອກເປັນສາມຊັ້ນທີ່ແຝງດ້ວຍປິດສະໜາທຳອັນເລິກເຊິ່ງ. ໜຶ່ງ, ຊັ້ນທີໜຶ່ງ ຖານ ເປັນສັນຍະລັກແຫ່ງກາມະພົບ ຫຼື ໂລກມະນຸດ, ມີໃບສີມາອ້ອມຮອບ 323 ໃບ ແລະ ມີຫໍໄວ້ທັງສີ່ທິດ. ສອງ, ຊັ້ນທີສອງ ເປັນສັນຍະລັກແຫ່ງຮູບພົບ ຫຼື ສະຫວັນ, ມີພະທາດນ້ອຍ 30 ອົງລ້ອມຮອບ, ເຊິ່ງໝາຍເຖິງບາລະມີ 30 ທັດ. ສາມ, ຊັ້ນທີສາມ ເປັນຮູບໂອຄຳ, ໝາຍເຖິງອະຮູບພົບ ແລະ ຍອດສູງສຸດໝາຍເຖິງພະນິບພານ. ຄວາມໂດດເດັ່ນຂອງພະທາດຫຼວງຄື ຮູບຊົງດອກບົວຕູມທີ່ຍືດສູງຂຶ້ນໄປ, ຫຸ້ມດ້ວຍສີຄຳເຫຼືອງອາລາມ, ເຊິ່ງເປັນເອກະລັກຂອງສິລະປະລ້ານຊ້າງຢ່າງແທ້ຈິງ. ບໍລິເວນອ້ອມຮອບຍັງມີກຸມມະລຽນ ຫຼື ລະບຽງຄົດ ທີ່ບັນຈຸຮູບປັ້ນ ແລະ ສິລະປະວັດຖຸບູຮານຫຼາຍຢ່າງ. ພະທາດຫຼວງວຽງຈັນ ບໍ່ພຽງແຕ່ເປັນສິ່ງກໍ່ສ້າງທີ່ສວຍງາມ, ແຕ່ເປັນສູນລວມຈິດໃຈ, ເປັນຫຼັກຖານທາງປະຫວັດສາດ ແລະ ເປັນມໍລະດົກທາງວັດທະນະທຳທີ່ລ້ຳຄ່າ. ການທີ່ເຮົາໄດ້ມາກາບໄຫວ້ພະທາດຫຼວງ ກໍເໝືອນກັບເຮົາໄດ້ມາເຖິງຫົວໃຈຂອງປະເທດລາວ. ຖ້າທ່ານໄດ້ມີໂອກາດມາຢ້ຽມຢາມນະຄອນຫຼວງວຽງຈັນ, ຢ່າລືມມາກາບໄຫວ້ຂໍພອນ ເພື່ອຄວາມເປັນສິລິມົງຄົນ ແລະ ສຳລັບມື້ນີ້ ຫວັງວ່າທຸກທ່ານຈະໄດ້ຮັບຄວາມຮູ້ ແລະ ຄວາມປະທັບໃຈໃນເລື່ອງລາວຂອງພະທາດຫຼວງ. ຢ່າລືມກົດໄລ, ກົດແຊ ແລະ ກົດ Subscribe ເພື່ອຕິດຕາມເລື່ອງລາວດີໆໃນຄລິບຕໍ່ໄປ. ຂໍຂອບໃຈ.